ການດຳເນີນກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 7 ໃນພາກເຊົ້າ, ທີ່ປະຊຸມໄດ້ຮັບຟັງການປະກາດໂຄງປະກອບການຈັດຕັ້ງຂອງສະພາແຫ່ງຊາດ ໂດຍທ່ານ ຊົມພູ ດວງສະຫວັນ ຕາງໜ້າອະນຸກຳມະການບຸກຄະລາກອນສະພາແຫ່ງຊາດ, ລວມມີການແຕ່ງຕັ້ງຮອງຫົວໜ້າຫ້ອງວ່າການສະພາແຫ່ງຊາດ, ແຕ່ງຕັ້ງປະທານ, ຮອງປະທານ, ສະມາຊິກປະຈຳການຂອງຫ້ອງການສະພາແຫ່ງຊາດປະຈຳ 17 ເຂດ, ແຕ່ງຕັ້ງປະທານ, ຮອງປະທານຂອງຄະນະສະມາຊິກສະພາແຫ່ງຊາດເພດຍິງ, ແຕ່ງຕັ້ງຫົວໜ້າຫ້ອງວ່າການສະພາແຫ່ງຊາດປະຈຳ 17 ເຂດເລືອກຕັ້ງ, ບັນຈຸສັບຊ້ອນສະມາຊິກສະພາແຫ່ງຊາດເຂົ້າໃນຫົກຄະນະກຳມາທິການຂອງສະພາແຫ່ງຊາດ ເຊັ່ນ ກຳມາທິການກົດໝາຍ, ກຳມາທິການເສດຖະກິດແຜນການ ແລະ ການເງິນ, ກຳມາທິການວັດທະນະທຳສັງຄົມ, ກຳມາທິການບັນດາເຜົ່າ, ກຳມາທິການປ້ອງກັນຊາດປ້ອງກັນຄວາມສະຫງົບ ແລະ ກຳມາທິການຕ່າງປະເທດ. ເວລາ 9 ໂມງ, ສະຫາຍ ຈຸມມະລີ ໄຊຍະສອນ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ປະທານປະເທດ ໄດ້ໂອ້ລົມຕໍ່ທີ່ປະຊຸມ, ໂດຍສະຫາຍໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດຂອງສະພາແຫ່ງຊາດ ທີ່ສາມາດສ້າງຜົນງານມາໄດ້ຕະຫຼອດໄລຍະເວລາທີ່ຜ່ານມາ, ໂດຍສະເພາະແມ່ນຜົນສຳເລັດຂອງການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 7 ເຊິ່ງເປັນການສະແດງໃຫ້ເຫັນເຖິງຄວາມເຊື່ອໝັ້ນຂອງທຸກຊັ້ນຄົນໃນສັງຄົມ ຕໍ່ການຊີ້ນຳນຳພາຂອງພັກ ກໍຄືແຜນນະໂຍບາຍຂອງລັດຖະບານ. ຄຽງຄູ່ກັບຜົນສຳເລັດຕ່າງໆທີ່ສາມາດຍາດມາໄດ້, ສະພາແຫ່ງຊາດຍັງຕ້ອງເອົາໃຈໃສ່ບາງບັນຫາທີ່ຍັງຄົງຄ້າງ, ໂດຍສະເພາະແມ່ນການປະຕິບັດພາລະບົດບາດຂອງສະພາແຫ່ງຊາດທີ່ຕ້ອງມີໂຄງການຍາວນານ, ໂຄງການປະຈຳປີ ໃນການສ້າງປັບປຸງກົດໝາຍ, ສ້າງລັດແຫ່ງກົດໝາຍ, ນຳເອົາກົດໝາຍເຂົ້າສູ່ຊີວິດຕົວຈິງ, ດ້ວຍການຍົກສູງຄຸນນະພາບໃນການສ້າງປັບປຸງກົດໝາຍ ກໍຄືລະບຽບການຕ່າງໆ, ໂດຍກຳແໜ້ນຈິດໃຈບຸກທະລຸທີສາມ ຄືບຸກທະລຸດ້ານລະບຽບການ ແລະ ກົນໄກຕ່າງໆ ທີ່ກົດໜ່ວງອັດຕັນ ເພື່ອເຮັດໃຫ້ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມມີຄວາມຄ່ອງຕົວ, ອັດຊ່ອງວ່າງໃນການລະເມີດລະບຽບກົດໝາຍ, ການຮົ່ວໄຫຼຂອງງົບປະມານ. ກົດໝາຍຕ້ອງເລີ່ມຈາກສະພາບຄວາມເປັນຈິງຂອງປະເທດ, ສອດຄ່ອງກັບທັດສະນະຂອງພັກ, ກໍຄືຄວາມມຸ່ງມາດປາດຖະໜາຂອງປະຊາຊົນ, ທັງສາມາດເຊື່ອມໂຍງກັບສາກົນ. ສະພາແຫ່ງຊາດ ໃນຖານະທີ່ເປັນອົງການຕົວແທນແຫ່ງສິດອຳນາດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າ, ເປັນອົງການອຳນາດແຫ່ງລັດ ແລະ ທັງເປັນອົງການນິຕິບັນຍັດທີ່ມີສິດຕົກລົງບັນຫາສຳຄັນຂອງປະເທດຊາດ, ຈົ່ງເສີມຂະຫຍາຍມູນເຊື້ອອັນດີງາມຂອງຕົນ, ເຄື່ອນໄຫວປະກອບສ່ວນຢ່າງສົມກຽດເຂົ້າໃນການຍົກສູງບົດບາດແຫ່ງການນຳພາຂອງພັກ, ໃນການຍົກສູງປະສິດທິພາບ ແລະ ຄວາມສັກສິດແຫ່ງການຄຸ້ມຄອງລັດດ້ວຍກົດໝາຍ ແລະ ເສີມຂະຫຍາຍສິດເປັນເຈົ້າປະເທດຊາດຂອງປະຊາຊົນ, ເສີມຂະຫຍາຍປະຊາທິປະໄຕໃນສັງຄົມໃຫ້ແຂງແຮງຂຶ້ນກວ່າເກົ່າ. ດັ່ງນັ້ນ, ພວກເຮົາໄດ້ຊາບແລ້ວ, ລະບອບຂອງພວກເຮົາແມ່ນລະບອບປະຊາທິປະໄຕປະຊາຊົນທີ່ມີພັກນຳພາ, ລັດຄຸ້ມຄອງ, ປະຊາຊົນເປັນເຈົ້າ. ສິດອຳນາດລັດທັງໝົດແມ່ນຂຶ້ນກັບປະຊາຊົນ, ເປັນຂອງປະຊາຊົນ, ໂດຍປະຊາຊົນ ແລະ ເພື່ອປະຊາຊົນ. ນອກນັ້ນ, ສະຫາຍ ຈຸມມະລີ ໄຊຍະສອນ ຍັງໄດ້ເນັ້ນໜັກການເພີ່ມທະວີພາລະບົດບາດຕິດຕາມກວດກາຂອງສະພາແຫ່ງຊາດ ຕາມທີ່ກົດໝາຍກຳນົດໄວ້ຢ່າງເຂັ້ມງວດ, ຮັບປະກັນໃຫ້ວຽກງານກວດກາມີຄວາມສັກສິດ, ມີປະສິດທິຜົນ, ຖືກກັບບັນຫາ, ຖືກກັບຈຸດສຸມ, ດ້ວຍການປັບປຸງວິທີການຕິດຕາມກວດກາຂອງບັນດາກຳມາທິການຂອງສະພາແຫ່ງຊາດ, ກໍຄືສະມາຊິກສະພາແຫ່ງຊາດ, ຍົກສູງຄຸນນະພາບ ແລະ ຄວາມຮັບຜິດຊອບຂອງຕົນໃນການຄົ້ນຄວ້າຕົກລົງບັນຫາສຳຄັນຂອງຊາດ, ໂດຍສະເພາະແມ່ນການພິຈາລະນາ ແລະ ຮັບຮອງເອົາການລາຍງານຂອງລັດຖະບານ, ກໍຄືພາກສ່ວນຕ່າງໆ, ລວມທັງການຮັບຮອງເອົາແຜນພັດທະນາເສດຖະກິດສັງຄົມ, ແຜນງົບປະມານແຫ່ງລັດ, ໂຄງການລົງທຶນຂະໜາດໃຫຍ່ຂອງລັດ ຕາມກົດໝາຍທີ່ກຳນົດໄວ້. ຕໍ່ກັບພາລະບົດບາດເປັນຕົວແທນສິດຜົນປະໂຫຍດຂອງປະຊາຊົນບັນດາເຜົ່ານັ້ນ, ສະມາຊິກສະພາແຫ່ງຊາດຕ້ອງເຂົ້າໃຈບັນຫາຂອງປະຊາຊົນໃຫ້ເລິກເຊິ່ງ ແລະ ມີຄວາມຮັບຜິດຊອບສູງ, ຕ້ອງລົງໃກ້ຊິດຕິດແທດກັບປະຊາຊົນ, ນຳເອົາແນວທາງນະໂຍບາຍຂອງພັກລົງເຜີຍແຜ່ໃຫ້ປະຊາຊົນ ແລະ ນຳເອົາຄຳສະເໜີ, ຄວາມມຸ່ງມາດປາດຖະໜາຂອງປະຊາຊົນລາຍງານຕໍ່ຂັ້ນເທິງ, ສ້າງເງື່ອນໄຂໃຫ້ປະຊາຊົນໄດ້ພົບປະແລກປ່ຽນຄຳຄິດເຫັນ ເພື່ອກຳໄດ້ບັນຫາ, ຄຽງຄູ່ກັບການຊຸກຍູ້ສົ່ງເສີມໃຫ້ປະຊາຊົນເຂົ້າໃຈແຈ້ງແຜນການຂອງພັກ ກໍຄືລັດຖະບານ ໃນການແກ້ໄຂຄວາມທຸກຍາກ ດ້ວຍການສົ່ງເສີມການຜະລິດໃຫ້ກາຍເປັນສິນຄ້າ ເພື່ອປັບປຸງຄຸນນະພາບຊີວິດຂອງປະຊາຊົນໃຫ້ນັບມື້ນັບດີຂຶ້ນ. ສຳລັບວາລະສຸດທ້າຍໃນການດຳເນີນກອງປະຊຸມໃນພາກເຊົ້າ, ທີ່ປະຊຸມໄດ້ຮັບຟັງການປັບປຸງຄືນບາງມາດຕາຈາກຄະນະອະນຸກຳມະການປັບປຸງບາງມາດຕາຂອງກົດໝາຍວ່າດ້ວຍສ່ວຍສາອາກອນ, ພາຍຫຼັງທີ່ໄດ້ມີການຄົ້ນຄວ້າປັບປຸງຕາມຄຳສະເໜີຂອງສະມາຊິກສະພາແຫ່ງຊາດ ໃນວັນອັງຄານທີ 21 ມິຖຸນາຜ່ານມາ, ໂດຍຄະນະອະນຸກຳມະການໄດ້ປັບປຸງບາງມາດຕາຂອງກົດໝາຍ ເຊັ່ນ ມາດຕາກ່ຽວກັບອາກອນລາຍໄດ້, ໂຄງປະກອບການຈັດຕັ້ງ, ມາດຕະຖານຂອງພະນັກງານສ່ວຍສາອາກອນ, ມາດຕະການລົງໂທດ ແລະ ຍ້ອງຍໍ. ສ່ວນລາຍໄດ້ຈາກເງິນເດືອນ 1 ລ້ານກີບລົງມາ ແມ່ນບໍ່ໄດ້ຫັກອາກອນ. ສ່ວນ 1 ລ້ານກັບ 1 ກີບຂຶ້ນໄປ ແມ່ນຫັກອາກອນຕັ້ງແຕ່ 5 ຫາ 28 ສ່ວນຮ້ອຍ, ໂດຍກົດໝາຍວ່າດ້ວຍສ່ວຍສາອາກອນ ໄດ້ຜ່ານການຮັບຮອງຈາກສະມາຊິກສະພາແຫ່ງຊາດດ້ວຍຄະແນນສຽງສ່ວນຫຼາຍ. ໃນເວລາ 14 ໂມງ, ກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດກໍໄດ້ອັດລົງຢ່າງເປັນທາງການ ໂດຍການເຂົ້າຮ່ວມຂອງການນຳຂັ້ນສູງພັກລັດ, ທູຕານຸທູດຕ່າງປະເທດປະຈຳລາວ, ພະນັກງານປະຕິວັດອາວຸໂສບຳນານ ພ້ອມດ້ວຍສະມາຊິກສະພາແຫ່ງຊາດ. ໃນພິທີ, ທ່ານ ດວງດີ ອຸດທະຈັກ ຕາງໜ້າເລຂາກອງປະຊຸມ ໄດ້ຂຶ້ນຜ່ານຮ່າງມະຕິກອງປະຊຸມ, ໂດຍກອງປະຊຸມຄັ້ງປະຖົມມະລຶກຂອງສະພາແຫ່ງຊາດຊຸດທີ 7 ໄດ້ທຳການຄົ້ນຄວ້າພິຈາລະນາຮັບຮອງເອົາຫຼາຍບັນຫາທີ່ສຳຄັນເປັນພື້ນຖານຂອງປະເທດ, ໂດຍສະເພາະແມ່ນໂຄງປະກອບກົງຈັກລັດ, ຮັບຮອງເອົາ